ສະບາຍດີທຸກຄົນ, ມື້ນີ້ສາຍຝົນຈະມາເຮັດເມນູລາບໝາກຈອງເນາະທຸກຄົນ. ພໍດີອັນສັ່ງລາບໝາກຈອງມາແຕ່ທ່າແຂກເມື່ອວານນີ້ເນາະ. ນີ້ ດຽວສາຍຝົນຈະໃຫ້ເບິ່ງນີ້ ໄດ້ກິນລາບໝາກຈອງແຮງເນາະ ກໍເລີຍແບບເຮັດກິນເອງເລີຍຊະ. ປົກກະຕິກໍຄືສັ່ງກິນນຳອັນແມ່ໝີທຸກຄົນ. ສັ່ງກິນນຳແມ່ໝີ ແລ້ວບັດນີ້ແບບມາບ້ານແລ້ວມັນຫາກິນຍາກເນາະ. ນີ້ໄດ້ສັ່ງເອົາ ນີ້ ນີ້ ປາ ອັນນີ້ແປດໜ່ວຍໜຶ່ງເລີຍ ແປດເກົ້າໜ່ວຍໜຶ່ງເລີຍນີ້ ໄດ້ຫຼາຍແທ້ວ່າ 10 ໜ່ວຍນີ້ແຫຼະນີ້ ໝາກຈອງນີ້. ນີ້ ນີ້ ດຽວເຮົາຈະມາເບິ່ງເນາະວ່າສາຍຝົນເຮັດລາບໝາກຈອງມັນຊິເປັນຕາກິນຢູ່ບໍ່ເນາະ. ອັນນີ້ເປັນຄັ້ງແລກເດ້ນີ້. ອັນນີ້ກໍຄືອັນນັ້ນເຮົາເນາະ ກຽມໄວ້ຮຽບຮ້ອຍ. ນີ້ກໍຄືເປັນຜັກໝີ່ສີ່ຊອມ ອາໄລທຳໄມເນາະ. ມີອັນ ຫຼັກໆກໍຄືມີປາ ໝາກເຂືອ ໝາກຖົ່ວ ແລ້ວກະຜັກບົ່ວ ຜັກຫອມ ຫົວສີໄຄເນາະ. ນີ້ກະຊິປະມານນີ້ແຫຼະເນາະທຸກຄົນເນາະ. ມີອັນໃດກະໃສ່ອັນນັ້ນ ເອົາຕາມມີຕາມເກີດ. ແລ້ວກະນີ້ ໝາກຈອງພະເອກຂອງເຮົາເນາະ. ໄດ້ຫຼາຍແທ້ວ່າ. ມາ ດຽວສາຍຝົນຈະມາລອງອັນນັ້ນກ່ອນ ມາລອງໃສ່ກ່ອນ. ອັນນີ້ກໍຄືເປັນນ້ຳຕົ້ມເນາະ ນ້ຳຕົ້ມປາຂອງເຮົາວ່າແຫຼະນີ້. ໂອ້ ບໍ່ເຫັນຊ້ຳ. ເລີ່ມທຳອິດເນາະ ເຮົາກໍເອົາໝາກຈອງເທລົງກ່ອນເນາະທຸກຄົນ ໃສ່ນ້ຳຕົ້ມປາຂອງເຮົາ. ຈາກນັ້ນກໍເຮົາກໍເອົາອັນນີ້ລົງເລີຍ ເອົາຜັກທີ່ເຮົາກຽມໄວ້ເນາະລົງເລີຍ ເອົາລົງໝົດເລີຍເນາະ. ຮຽບຮ້ອຍ ມີແຕ່ຄົນໆ ບາດນີ້ນະ. ໄດ້ຫຼາຍຂະໜາດເລີຍພຸ້ນນະ ໄດ້ຫຼາຍຂະໜາດເລີຍ. ໜ້າຕາມັນກໍຊິເປັນປະມານນີ້ເລີຍ ນີ້. ແຕ່ບໍ່ຮູ້ວ່າລົດຊາດມັນຊິແຊບບໍ່ ຕ້ອງລອງຊິມນະ. ອະລ່ອຍເປະເລີຍ. ອະລ່ອຍເປະຕາມຕົ້ນສະບັບເລີຍ ແຕ່ວ່າບໍ່ຢາກຈາງໜ້ອຍໜຶ່ງ. ເອົາແປ້ງນົວໃສ່. ດຽວເຮົາມາລອງກ່ອນບາດນີ້. ໄດ້ລົດອູມາມິ. ແບບແມ່ໝີເປະເລີຍ. ເຄິ່ງກະຊາມເນາະທຸກຄົນ ແຕ່ວ່າໜ້າຈະບໍ່ມີໃຜກິນນຳເນາະ ເພາະວ່າຢູ່ບ້ານສາຍຝົນຫັ້ນ ເຂົາບໍ່ມັກກິນ ເຂົາບໍ່ເຄີຍກິນ. ອະລ່ອຍນະ. ມັນກໍແຊບປານຫຍັງ.